ທັກທາຍສະບາຍດີ ພົບກັບຊ່ອງບ່າວຫຼວງສາລະວັນຄືເກົ່າພີ່ນ້ອງ. ມື້ນີ້ກໍອອກມາຕຽມນ້ຳພີ່ນ້ອງ ຊິອອກໄປຫາເກັບກາເຟ. ມື້ນີ້ກໍໄດ້ມາເອົານ້ຳຢູ່ກອກນ້ຳລິນຢູ່ບ້ານພູນ້ຳກວນພີ່ນ້ອງເອີຍ. ນ້ຳແຮ່ຈາກທຳມະຊາດໃສງາມສະອາດດີ ບອກເລີຍວ່າສົດຊື່ນຂະໜາດ ກິນນ້ຳສະອາດໆ ກອກອັນນີ້ຕັ້ງແຕ່ສະໄໝຝຣັ່ງພຸ້ນເດ້ພີ່ນ້ອງເອີຍ. ຕັ້ງແຕ່ສະໄໝຝຣັ່ງມາປົກຄອງ ຕັ້ງແຕ່ປີ 2000 ບໍ ທີ່ຂ້ອຍເຫັນເພິ່ນຂຽນໄວ້ໃນຫັ້ນນະ ຈັກແມ່ນຈັກບໍ່ນະ ຂໍ້ມູນເທັດຈິງກໍບໍ່ຮູ້ຄືກັນເນາະ. ເຫັນແຕ່ ບໍ່ໄດ້ຖາມຊາວບ້ານຊ້ຳດອກ ເຫັນແຕ່ເພິ່ນຂຽນຕົວເລກໄວ້ໃນຫັ້ນ ຄາດວ່າໜ້າຈະເປັນປີ 2000 ຫຼືວ່າຈັ່ງໃດ. ຖ້າຜູ້ໃດຮູ້ ຜູ້ໃດມີຂໍ້ມູນກໍບອກບ່າວຫຼວງແດ່ເດີ. ຕັ້ງແຕ່ສະໄໝຝຣັ່ງມາປົກຄອງ ນ້ຳລິນ ໂອ້ ແຖວນີ້ຫຼາຍ ຫຼາຍແຕ່ນ້ຳລິນນະ ແຖວພູນ້ຳກວນນີ້. ໜອງຢາກໍບໍ່ຄ່ອຍເຫັນໃດ ໜອງຢານ້ຳລິນ ຂ້ອຍເຫັນຢູ່ກອກຢູ່ໜອງຢາກໍກອກອິ້ວເອົາ ບໍ່ເຫັນກອກນ້ຳລິນຄືຢູ່ນີ້. ອັນນີ້ນີ້ ຂະໜາດຂ້າງເຮືອນລຸງຂ້ອຍນີ້ ລາວເຈາະອັນນັ້ນ ບໍ່ໃໝ່ນະ ລາວບໍ່ຢາກໃຊ້ໃນຫັ້ນ ມັນຫຼາຍຄົນໃຊ້ ແລ້ວມັນກະຊັກຊ້າ ລາວກໍເລີຍເຈາະບໍ່ບາດານໃໝ່ ກໍເປັນນ້ຳລິນອີກພີ່ນ້ອງເອີຍ. ເຈາະຖືກນ້ຳລິນຄືເກົ່າ. ແຖວໝູ່ບ້ານນີ້ຫຼາຍແຕ່ແບບໃຜເຈາະກໍຖືກແຕ່ນ້ຳລິນນະ ແຕ່ຄົນສ່ວນຫຼາຍເຂົາກໍບໍ່ໄດ້ເຈາະເອງດອກ ເຂົາກໍມາໃຊ້ນີ້. ຄືຢ່າງສາວນ້ອຍຜູ້ນີ້ ລາວກໍມາຖ້າເອົານ້ຳ ຖ້າຕໍ່ເອົາຈາກຂ້ອຍ ຜູ້ໃດມາກ່ອນກໍເອົາກ່ອນຈັ່ງຊີ້ນະ ເຂົາກໍບໍ່ໄດ້ວ່າ. ແລ້ວກໍຊິມີສາຍເຂົາຕໍ່ມາ ທີ່ເຫັນຂຽວໆຫັ້ນ ເຂົາຕໍ່ມາໄວ້ຈາກເຮືອນເລີຍໃດ໋ ນີ້ໆໆ ສາຍນີ້ ເຂົາຕໍ່ມາໄວ້ຈາກເຮືອນເລີຍ. ມີແຕ່ສູບໃສ່ແລ້ວກໍນ້ຳເຂົ້າໄປເຮືອນເລີຍ ສະບາຍ ບໍ່ໄດ້ເສຍຄ່ານ້ຳຄ່າໄຟເນາະ ບໍ່ໄດ້ໃຊ້ໄຟຫຍັງເລີຍພີ່ນ້ອງເອີຍ. ທີ່ເຫັນນີ້ເປັນກອກຈາກທຳມະຊາດນີ້ ທີ່ທຸກຄົນເຫັນ ທີ່ເຫັນຕົວເລກ 2000 ອີ່ຫຍັງນີ້ ບ່າວຫຼວງຄາດວ່າໜ້າຈະເປັນປີ 2000 ນະ ທີ່ເພິ່ນສ້າງກອກນ້ຳໂຕນີ້ຂຶ້ນມານີ້. ຜູ້ສາວນ້ອຍເພິ່ນກໍຢາກອາຍເດ້ ຂໍອະນຸຍາດຖ່າຍຄລິບນຳເພິ່ນແລ້ວ ແຕ່ເພິ່ນກໍຍັງຢາກອາຍຢູ່ເດ້. ຜູ້ສາວນ້ອຍ ເພິ່ນມາເອົານ້ຳກິນ ປົບເມືອພີ່ນ້ອງ ເພິ່ນມາເອົານ້ຳກິນ ຫຼາຍຄົນໃດ໋ຕອນເຊົ້າ ຄັນແຕ່ເຊົ້າແຮ່ງຫຼາຍກວ່ານີ້ ແລ້ວກໍມີຄົນງານຫຍັງແດ່ນະມາເອົາ.